ໜຶ່ງ ສອງ ສາມ ກໍຂໍໂອກາດຄະນະສົງໃຊ້ສຽງເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອັດຕະນາໂຈທະຍັດຕານັງ. ຂໍຄວາມນອບນ້ອມຂອງພວກເຮົາທັງຫຼາຍ ຈົ່ງມີແດ່ພະສຳມາສຳພຸດທະເຈົ້າພະອົງນັ້ນ, ພ້ອມທັງພະທຳທີ່ພະອົງຊົງເຄົາລົບ ແລະ ບູຊາ, ອີກທັງພະອະລິຍະສົງເຈົ້າອັນເປັນສົງສາວົກຂອງພະສຳມາສຳພຸດທະເຈົ້າຜູ້ປະຕິບັດດີແລ້ວ. ຂໍສະແດງຄວາມເຄົາລົບມາຍັງພະອາຈານໃຫຍ່ມະຫາອຸດອນ ອະນຸດຕະໂລ ແລະກະພະເຖລະ ອະນຸເຖລະ. ຂໍສະແດງຄວາມຮັກແພງມາຍັງສາມະເນນ ແລະກະຂໍຈະເລີນພອນ ຈະເລີນສິນ ຈະເລີນທຳນຳພໍ່ຂາວ ແມ່ຂາວ ແລະກະອອກຕົນຍາດໂຍມທີ່ໄດ້ມາຮ່ວມກັນປະພຶດປະຕິບັດທຳ ສວດມົນໄຫວ້ພະໃນຄ່ຳຄືນມື້ນີ້. ຕໍ່ໄປກະເອົາມືລົງ ກະໄດ້ຕັ້ງໃຈຟັງໂດຍຄວາມເຄົາລົບ. ກໍເປັນໂອກາດອີກມື້ໜຶ່ງທີ່ພວກເຮົາໄດ້ມາເຈີກັນ. ມື້ນີ້ກໍເປັນມື້ທີສອງເນາະ ທີ່ພວກເຮົາໄດ້ຮ່ວມກັນເປີດງານໃນມື້ວານນີ້. ກໍເປັນງານປະຕິບັດທຳທີ່ພວກເຮົາໄດ້ຈັດມາກັນທຸກປີ. ກໍຄືອາຈານມະຫາກິເພິ່ນອ່ານມື້ວານນີ້ວ່າ ຕັ້ງແຕ່ 2018 2019 ເນາະ ກໍຈັດມາຕະຫຼອດ. ກໍເປັນໂອກາດທີ່ມື້ນີ້ກໍອາຈານຈິດເພິ່ນກໍໄດ້ໃຫ້ໂອກາດໃຫ້ຂຶ້ນມາກ່າວທຳມະ. ທຳອິດກໍຄິດວ່າຊິຜ່ານ ຊິຂໍຜ່ານເນາະ ເພາະວ່າຄູບາອາຈານນັກເທດເພິ່ນຫຼາຍ ເພິ່ນຕຽມໂຕມາງານນີ້ນະ. ທຳອິດກໍຄິດວ່າຊິຜ່ານ ກໍເລີຍມາຄິດເຫັນຢ່າງໜຶ່ງວ່າ ໂອ້ ສາລາເຄີຍຢູ່ ກຸຕິເຄີຍນອນ ພາເຂົ້າເຄີຍຮ່ວມ ກິນປາຮ່ວມໂຕ ເສັ້ນທາງເຄີຍຈອນ ກໍເລີຍຄິດວ່າ ໂອ້ ເຮົາກໍເຄີຍ ອັນນີ້ກໍເລີຍໜ້າຈະຖືໂອກາດນີ້ ກໍເລີຍຂຶ້ນມາກ່າວທັກທາຍເລັກໆນ້ອຍໆເນາະ ກໍຕາມສົມຄວນແກ່ເວລາ. ກໍຂຶ້ນມາແລ້ວກໍ ມັນອາກາດຄືວ່າຢາກແປປວນເວີຍ ບຶດຮ້ອນບຶດໜາວຫັ້ນນະ. ເອົາ ກໍເລີຍຟັງໄປເນາະ. ມື້ວານນີ້ອາຈານເພິ່ນກໍໄດ້ກ່າວເປີດງານ ແລ້ວກໍເພິ່ນກໍໄດ້ຂຶ້ນເທດມື້ວານນີ້. ພວກເຮົາຈື່ບໍ່ວ່າອາຈານເພິ່ນເວົ້າເລື່ອງຫຍັງມື້ວານນີ້ຕອນແລງ? ຈື່ບໍ່? ອາຈານເພິ່ນວ່າສັງເວດ ສັງເວດແປດ. ໜຶ່ງໃນສັງເວດແປດ ພວກເຮົາຈື່ບໍ່ວ່າມີຫຍັງ? ທີ່ຈິງພວກເຮົາໜ້າຈະຈື່ນັ້ນແຫຼະ ແລ້ວກໍພວກເຮົາກໍເຫັນທຸກມື້ ເຫັນທຸກວັນນັ້ນແຫຼະ ຕ່າງແຕ່ວ່າພວກເຮົາອາດຈະບໍ່ໄດ້ຄິດ ຫຼືວ່າອາດຈະບໍ່ໄດ້ລະນຶກ. ພວກເຮົາກໍມາຮ່ວມງານຈັ່ງຊີ້ແຫຼະ ກໍມາປະພຶດປະຕິບັດທຳ ແລ້ວກໍໝັ່ນລະລຶກເຖິງສິ່ງເຫຼົ່ານີ້. ສັງເວດສີ່ ສັງເວດແປດນີ້ ໜຶ່ງໃນຫັ້ນກໍເກີດນີ້ ພວກເຮົາກໍໄດ້ມາແລ້ວການເກີດ ແກ່ ເຈັບ ຕາຍນີ້. ສິ່ງທີ່ພວກເຮົາໄດ້ມານີ້ ການເກີດ ການແກ່ນີ້ ການເຈັບ ການຕາຍ ການຕາຍນີ້ ຕໍ່ໄປນີ້ພວກເຮົາເປັນສິ່ງທີ່ຫຼີກລ່ຽງບໍ່ໄດ້ແນ່ນອນລະ ພວກເຮົາຕ້ອງເຈີເນາະ ບໍ່ວ່າແຕ່ໃຜ ນັກປາດບັນດິດ ຫຼືວ່າຈະເປັນສິ່ງໃດກໍຕາມທີ່ເກີດຂຶ້ນ ກໍຕ້ອງບາກໜ້າໄປສູ່ຄວາມຕາຍ. ສະນັ້ນພວກເຮົາກໍມາປະພຶດປະຕິບັດທຳ ແລ້ວກໍໝັ່ນລະລຶກເຖິງສິ່ງເຫຼົ່ານີ້ແຫຼະ ເພື່ອໃຫ້ເປັນອຸທາຫອນ. ສິ່ງໃດທີ່ພວກເຮົາມີແລ້ວກໍ ມັນກໍຄືວ່າແຫຼະເນາະ ມັນມີແລ້ວມັນກໍຕ້ອງພັດພາກຈາກກັນໄປ ບໍ່ຈາກຕອນນີ້ກໍຈາກຕອນຕາຍ ບໍ່ຈາກຕອນເປັນກໍຈາກຕອນຕາຍ. ສະນັ້ນເຮົາກໍມາໝັ່ນຝຶກໄວ້ ກໍເປັນສິ່ງທີ່ພວກເຮົາຄວນກະທຳຫັ້ນນະ ເພື່ອບໍ່ປະໝາດ ບໍ່ປະໝາດໃນໄວ ບໍ່ປະໝາດໃນຊັບສົມບັດ ບໍ່ປະໝາດໃນຄວາມຮູ້ ບໍ່ປະໝາດໃນຫຼາຍໆຢ່າງທີ່ພວກເຮົາຄິດຫັ້ນແຫຼະ. ບາງສິ່ງບາງຢ່າງນີ້ ໂອ້ ພວກເຮົາອາດຈະຄິດບໍ່ເຖິງ ແຕ່ວ່າມັນກະເປັນໄປຫັ້ນແຫຼະ. ບໍ່ວ່າພໍ່ າະວ່ານັກປາດກະຍັງຮູ້ພາດຫັ້ນນະ ສັດສີ່ຕີນກໍຍັງຖືກແຮ້ວເດ້ ແຕ່ບົ້ງກືມັນມີເປັນຮ້ອຍຕີນ ມັນກໍຍັງຕົກນ້ຳສ້າງ ແມ່ນບໍ່ລະ? ຊິວ່າຫຍັງພາສາເຮົາເດ້ ສອງຕີນສອງມື. ສະນັ້ນກະບາງສິ່ງບາງຢ່າງກະ ເອົ້າ ຄືອາຈານເພິ່ນວ່າແຫຼະ ສະຕິຂາດແດ່ ເອົ້າ ລະລຶກແດ່ ຈື່ໄດ້ແດ່ ຫຼົງໆລືມໆໄປ ມະເງີກມະງ່ອນ ມະແງ່ນມະແງນໄປ ເອົ້າ ກະຕາມພາສາຂອງພວກເຮົາ. ແລ້ວເອົາແນ່ໆນີ້ກະຄືພວກເຮົາໄປຕາມໄວເດ້ ໄວເຖົ້າໄວແກ່ ປະຖົມມະໄວ ມັດຊິມມະໄວ ແລ້ວກະປັດຊິມມະໄວ ໄວສຸດທ້າຍ. ພວກເຮົານີ້ກະຈັດເຂົ້າຢູ່ໄວສຸດທ້າຍລະ. ປະຖົມມະໄວນີ້ກະໜ້າຈະມີຢູ່ເນາະ ກະດີທີ່ເຮົາກະບໍ່ໄດ້ປະໝາດໃນໄວ ເຮົາກະຍັງມາເຫັນພໍ່ຕູ້ແມ່ຕູ້ມາປະພຶດຮັກສາສິນ ນຸ່ງຂາວຫົ່ມຂາວ ເຮົາກະຍັງມາ ໜຸ່ມໆນ້ອຍໆ ເຮົາກະມາຝຶກໄວ້ ຝຶກໄວ້ຕັ້ງແຕ່ຍັງນີ້ແຫຼະ. ເພາະວ່າຄັນເວົ້າເລື່ອງນີ້ມາປຶບນີ້ ເຮົາບໍ່ຮູ້ເດ້ວ່າເຮົາຊິຕາຍມື້ໃດ ຕາຍວັນຕາຍພຸ່ງ ຕາຍມື້ນີ້ຕາຍມື້ອື່ນ ເຫັນໜ້າກໍຈຶ່ງວ່າຍັງ ເພິ່ນວ່າ. ໂອ້ ສະນັ້ນພວກເຮົາກໍມາຝຶກ ມາຫັດ ມາແອບ ກະເບິ່ງເວລາກ່ອນເນາະ ຈະໄດ້ຈັບເວລາຖືກເດ້ ຈັກໜ້ອຍເວົ້າເກີນເວລາໄປນີ້ ໂອ້ຍ. ເວລາກໍຍັງເຫຼືອຫຼາຍຢູ່ ແຕ່ກໍ ສະນັ້ນພວກເຮົາກໍໝັ່ນຮັກສາໄວ້ ສິ່ງໃດທີ່ພວກເຮົາໄດ້ຍິນໄດ້ຟັງນີ້ ມັນກໍແນ່ນອນແຫຼະ ອາດຈະມີຫຼົງມີລືມ ບໍ່ຕ່າງຫຍັງພວກເຮົາໄປຮຽນ ຮຽນ ປ.1 ປ.2 ປ.3 ພວກເຮົາຄືກັນ ມາປະພຶດປະຕິບັດທຳ ງານນີ້ງານໜ້າ ເຮົາຝຶກໄວ້ແອບໄວ້ ໄດ້ຍິນຄູບາອາຈານເພິ່ນເວົ້າເລື່ອງນັ້ນເລື່ອງນີ້ ແຕ່ສຸດທ້າຍກໍຄືໜີບໍ່ມົ້ມດອກ ເລື່ອງບາບ ເລື່ອງບຸນ ນະລົກ ສະຫວັນ ຄວາມດີ ຄວາມຊົ່ວ ໜີບໍ່ມົ້ມເລື່ອງພວກນີ້ ເກີດແກ່ເຈັບຕາຍ ສຸດທ້າຍກໍວົນຈະຢູ່ເລື່ອງພວກນີ້ແຫຼະ. ແຕ່ວ່າພວກເຮົານີ້ ບາງສິ່ງບາງຢ່າງນີ້ ມັນກໍຄືວ່າແຫຼະ ເວລາເກີດອັນໃດອັນໜຶ່ງນີ້ ເຮົາຈະໄປເອົາສິ່ງທີ່ອັນນັ້ນມາປອບປະໂລມເຮົາກ່ອນ. ບໍ່ຕ່າງຫຍັງເນາະ ເວລາຄັນຄົນມັນເກີດຄວາມຫງຸດຫງິດ ກໍອາດຈະໄປຊອກຫາ ຄັນຖ້າເວົ້າແບບທົ່ວໄປນະ ກໍເອົາ ໂອ້ຍ ເປີດເພງຟັງ ຫຼືວ່າຄັນອັນນັ້ນກໍເອົາຫາເຫຼົ້າຫາເບຍມາກິນ ແກ້ຜ່ອນຄາຍ ແກ້ທຸກໄປວັນໆຫັ້ນນະ. ແຕ່ວ່າທັງໆທີ່ຈິງແຮ່ງທຸກໄປຕື່ມເດ້ລະ ແຕ່ວ່າມັນກໍແກ້ທຸກໄປ ທັງໆທີ່ວ່າເຮົາເບິ່ງບໍ່ເຫັນຫັ້ນນະ. ລາຄະ ໂທສະ ໂມຫະເນາະ ສາມໂຕນີ້ມັນຄອບງຳເຮົາຢູ່ ມັນຄອບງຳເຮົາຢູ່ ເຮົາກໍເລີຍເບິ່ງບໍ່ອອກ. ຄັນຖ້າເຮົາເປັນຄົນທີ່ໝັ່ນໄດ້ຟັງ ໄດ້ໝັ່ນເສບທຳມະຫັ້ນນະ ເສບໃນທີ່ນີ້ເສບທຳມະເດ້ ບໍ່ແມ່ນໄປເສບອັນອື່ນເດ້. ຄັນເສບອັນອື່ນກໍ ເຮົາກໍແຮ່ງຊິຫຼົງໄປນັ້ນແຫຼະ. ຄັນໄປເສບເຫຼົ້າເສບຢາຈັ່ງຊີ້ ເສບຢາບອກຢາບ້າຈັ່ງຊີ້ ໂອ້ ກໍແຮ່ງຫຼົງໄປຫັ້ນເດ້. ອັນນີ້ເຮົາເສບທຳມະ ເສບທຳມະນີ້ ເວລາເຮົາເກີດທຸກຂຶ້ນມານີ້ ບາງສິ່ງບາງຢ່າງ ໂອ້ ເຮົາກໍອາດຈະຄຶດພໍ້ເດ້. ເວລາໄປປະສົບພົບພໍ້ເຫດອັນໃດອັນໜຶ່ງນີ້ ເຮົາກໍ ໂອ້ ສິ່ງນີ້ເດ້ນີ້ ຄູບາອາຈານເພິ່ນເຄີຍເວົ້າໄວ້ແລ້ວຕົວະນີ້. ເຮົາເກີດແກ່ເຈັບຕາຍ ສິ່ງພັດພາກມັນເປັນທຸກເດ້ນີ້ ເດ້ ມາຮອດເຮົາແລ້ວເດ້ນີ້ ເອົາລະບໍ່ບາດນີ້. ຫຼືວ່າເຈີຜົມຫງອກຈັ່ງຊີ້ເນາະ ຜົມຫງອກຂຶ້ນມາເສັ້ນໜຶ່ງກະເດ້ ແຍງແວ່ນເບິ່ງ ໂອ້ ຜົມຫງອກແລ້ວເດ້ນີ້ນະ ເອົາລະຕົວະນີ້ ຄວາມເຖົ້າຄວາມແກ່ນີ້ມາເຍືອນເຮົາແລ້ວເດ້ນີ້. ນີ້ ບາງຄັ້ງບໍ່ວ່າເຖົ້າແກ່ແລ້ວ ໜຸ່ມໆນີ້ກໍຜົມຫງອກກໍຍັງເກີດເດ້ເນາະ ເຫັນບໍ່? ບາງຄັ້ງກໍໄດ້ ແຕ່ກໍຄືວ່າແຫຼະ ບາງຄັ້ງກໍ ເອົ້າ ເຄື່ອງຍ້ອມມີບໍ່ອຶດເນາະ ເຮົາກໍໄປຫາມາແຫຼະ ໄປຫາມາຍ້ອມມາປົກມາປິດມັນໄວ້ ເຮົາກໍບໍ່ຢາກອັນນັ້ນເດ້ ກໍບໍ່ວ່າແຫຼະເນາະ. ແຕ່ຄູບາກໍຄືກັນເວີຍ ບາງສິ່ງບາງຢ່າງເຫັນກັບແຍງແວ່ນ ນີ້ ບາງຄັ້ງມັນກໍບໍ່ຍອມຮັບຫັ້ນນະ. ສະນັ້ນເຮົາກໍຝຶກໝັ່ນຝຶກໝັ່ນແອບ ໝັ່ນສ່ອງເສບບັນດິດໄວ້ ໝັ່ນສ່ອງເສບທຳມະໄວ້ ໝັ່ນຟັງໄວ້ ໝັ່ນລະລຶກໄວ້. ເປັນຫຍັງຈຶ່ງວ່າຊັ້ນ? ເພາະວ່າເວລາຮອດມື້ໃດມື້ໜຶ່ງມານີ້ ເຫັນບໍ່ ເວລາຄັນຖ້າເຮົາເກີດຄວາມທຸກແທ້ໆນີ້ ໂອ້ ມັນວັດມັນວຽງກັນເດ້ ບໍ່ຕ່າງຫຍັງແບບມວຍນະ ແບບມວຍຄູ່ເອກນະ ເວລາເຮົາຊິດັບລົມນີ້ນະ ໂອ້ ມັນບໍ່ຕ່າງຫຍັງຂຶ້ນເວທີພຸ້ນເດ້ ມັນຊົກມວຍກັນເດ້ ເຮົາຊິເອົາມັນລົງບໍ່ລະ? ຈິດໃຈມັນກໍກະວົນກະວາຍ ນີ້ ດີແທ້ ເອົ້າ ຄັນຖ້າເຮົາມີຊັບສົມບັດ ມີລູກຫຼານ ມີລົດມີລາ ມີເຮືອນມີຊານ ແມ່ນຫຍັງຫຼາຍໆ ຈັ່ງຊີ້ນະ ໂອ້ ລູກຫຼານ ໂອ້ ອັນນີ້ກະຫຼານກູ ອັນນີ້ກະລູກກູ ອັນນີ້ກະ ໂອ້ ເອົາໄດ້ບາດນີ້ ຈັກເຮົາຊິປ່ອຍປະໄດ້ບໍ່ລະ? ໂອ້ ມັນກະຍາກເດ້ເນາະ ທັງນີ້ທັງນັ້ນກະ ມັນກະເປັນສິ່ງທີ່ຍາກນັ້ນແຫຼະ ຕ່າງແຕ່ວ່າເຮົາກະຟັງໄວ້ໃຫ້ມັນເປັນເຫດເປັນປັດໄຈ ເປັນອຸປະນິໄສ ທັງນີ້ທັງນັ້ນມັນກະຕ້ອງຝຶກນັ້ນແຫຼະ ບໍ່ມີສິ່ງໃດທີ່ເຮົາຈະຕ້ອງອັນນັ້ນ ເຮົາກະໝັ່ນມາຝຶກ ໝັ່ນມາແອບ ເຮັດບຸນໃຫ້ທານ ຮັກສາສິນຈັ່ງຊີ້ ພາວະນາ ເລື່ອງນີ້ ປີໜຶ່ງເຮົາກະ ແນ່ໆ ເຮົາກະ ບ້ານເຮົາກະປີໜຶ່ງເທື່ອໜຶ່ງເດ້ເນາະ ນາໂພເຮົານີ້ໄດ້ປຽບຢູ່ຢ່າງໜຶ່ງ ໄດ້ປຽບຢູ່ບ່ອນໃດ ຮູ້ບໍ່? ເບິ່ງຄືຊິຮ້າງບໍ່ເປັນຕາຮ້າງໃດວັດເຮົາ ເບິ່ງຄືຊິຮ້າງບໍ່ເປັນຕາຮ້າງ ຄູບາໄປ ພໍດີໄດ້ໄປສະຫວັນເນາະ ໄປສະຫວັນໃນທີ່ນີ້ສະຫວັນນະເຂດຫັ້ນນະ ບໍ່ແມ່ນສະຫວັນອັນນັ້ນເດ້ ແມ່ນຊິວ່າ ໂອ້ ໄດ້ໄປມາແລ້ວບໍ່? ໄປສະຫວັນນະເຂດ ໄດ້ຜ່ານສະຫວັນນະເຂດມາ ໂອ້ ວັດຮ້າງກໍຫຼາຍເດ້ ຂະໜາດສະຫວັນໄດ້ນະ ໂອ້ ເຫັນບໍ່? ຂະໜາດສະຫວັນນະ ສະຫວັນນະເຂດ ວັດຮ້າງກໍບັກຫຼາຍໆ ໄອ້ເຮົານີ້ນະ ບໍ່ແມ່ນສະຫວັນ ຈັກ ຄືອາຈານເພິ່ນວ່າວານນີ້ ຈັກຊິບ້ານນອກບໍ່ ຈັກຊິແມ່ນຫຍັງ ແຕ່ດີເດີ ບໍ່ຮ້າງ ເບິ່ງຄືຊິຮ້າງ ບໍ່ຮ້າງເວີຍ ໂອ້ ອັນນີ້ເວົ້າແລ້ວກໍບໍ່ແມ່ນວ່າລຸ້ນໃຫ້ວັດເຮົາຮ້າງດອກ ມັນເປັນສິ່ງທີ່ບົ່ງບອກເຖິງວ່າພວກເຮົານີ້ຍັງເປັນຄົນມີບຸນເດ້ ການໄດ້ເກີດໃນປະເທດອັນສົມຄວນ ເພິ່ນວ່າ ຢູ່ໃນມົງຄົນ 38 ໜຶ່ງໃນມົງຄົນຢ່າງໜຶ່ງກໍຄືໄດ້ເກີດໃນປະເທດທີ່ອັນສົມຄວນ ພວກເຮົານີ້ກໍຖືວ່າສົມຄວນຢູ່ເດ້ ເອົ້າ ກໍມີວັດມີວາ ມີຄູບາອາຈານ ມີນັກປາດບັນດິດ ໄດ້ມາແວ່ວຽນຈຳພັນສາໃຫ້ ແລ້ວກໍມາໄດ້ພາພວກເຮົາປະພຶດສິນປະພຶດທຳບໍ່ຂາດ ຕ່າງແຕ່ວ່າພວກເຮົາຈະເຫັນໂອກາດບໍ່? ຄັນຖ້າພວກເຮົາເບິ່ງບໍ່ເຫັນໂອກາດນີ້ ກໍເບິ່ງຜ່ານໄປຊັ້ນແຫຼະ ເອີຍ ປີນີ້ ດີລະ ວັດເຮົາມີພະບໍ່ຂາດ ກະແລ້ວໄປ ແມ່ນບໍ່? ແຕ່ຄັນຖ້າຄົນທີ່ເຂົາເບິ່ງເປັນແບບບັນດິດເຂົາເບິ່ງຫັ້ນນະ ໂອ້ ສວຍໂອກາດເນາະ ດີແລ້ວ ພັນສານີ້ມີຄູບາອາຈານມາໄດ້ນຳພາເຮົາປະພຶດປະຕິບັດ ໃຫ້ເຮົາໄດ້ໃຫ້ທານຮັກສາສິນ ຄືໃຫ້ເຮົາໄດ້ສະແຫວງຫາປະໂຫຍດຫັ້ນນະ ໃຫ້ເຮົາສະແຫວງຫາປະໂຫຍດໃນສິ່ງທີ່ເປັນປະໂຫຍດ ບໍ່ແມ່ນສະແຫວງຫາປະໂຫຍດ ແຕ່ວ່າໃນສິ່ງທີ່ບໍ່ເປັນປະໂຫຍດເດ້. ເວົ້າໃນທີ່ນີ້ອາດຈະງົງເນາະ ພວກເຮົາເຫັນໂຈນບໍ່? ເຫັນໂຈນ ເຫັນຂີ້ລັກບໍ່? ເຂົາສະແຫວງຫາປະໂຫຍດບໍ່? ໂຈນຂີ້ລັກນີ້ ຫຼືວ່ານັກຕົ້ມຕຸນນີ້ ເຂົາກໍສະແຫວງຫາປະໂຫຍດເດ້ ແຕ່ປະໂຫຍດຂອງເຂົາຄືຫຍັງ? ຮູ້ບໍ່? ນັກຕົ້ມຕຸນ ນັກຂີ້ຕົວະ ນັກສຸລາ ຫຍັງພວກນີ້ ເຂົາກໍສະແຫວງຫາປະໂຫຍດ ແຕ່ປະໂຫຍດຂອງເຂົາຄື ຄັນນັກກິນເຫຼົ້າ ເຂົາກໍສະແຫວງຫາປະໂຫຍດຂອງເຂົາໂດຍການໄປກິນເຫຼົ້າ. ນັກຫຼິ້ນໄພ້ ປະໂຫຍດຂອງເຂົາກໍຄື ໄປ ໄປ ມື້ນີ້ຂາດຂາເດ້ມື້ນີ້ ເຫັນບໍ່? ຄັນໂຈນກະ ໄປ ໄປ ມື້ນີ້ຂຶ້ນເຮືອນໃຜນີ້ມື້ນີ້? ໂອ້ຍ ເຮືອນນັ້ນເດ້ ເຂົາບໍ່ຢູ່ ເຂົາໄປປະຕິບັດທຳເດ້ ເຮົາໄປຕົວະບັດນີ້ເດ້. ສະແຫວງຫາປະໂຫຍດ ສະແຫວງຫາປະໂຫຍດໃນສິ່ງທີ່ບໍ່ເປັນປະໂຫຍດ. ຄັນເວົ້າເລື່ອງນີ້ມາກໍຈະໄດ້ນຳສາທົກ ຊາດົກເລື່ອງໜຶ່ງມາເລົ່າສູ່ຟັງ.